ສະບາຍດີເນາະ ຈາກອາລີຟາມເນາະ, ມື້ນີ້ຈະມາຣີວິວເນາະ ຕູ້ຟັກໄຂ່ລຸ້ນ 36 ໜ່ວຍເພື່ອນໆເນາະ. ຢາກບອກໜ້ອຍໜຶ່ງເນາະເພື່ອນໆ ສຳລັບຄົນທີ່ລ້ຽງເປັດລ້ຽງໄກ່ ບໍ່ ຫຼືວ່າລ້ຽງສັດທີ່ໃຫ້ໄຂ່ເນາະ, ສຳຄັນທີ່ສຸດຄືການໃສ່ຕູ້ຟັກໄຂ່ ເພາະວ່າມັນຈະເຮັດໃຫ້ແມ່ຂອງມັນນະບໍ່ຕ້ອງຟັກໄຂ່ເອງ ໃຫ້ມັນມີເວລາປະສົມພັນ ແລະ ໄຂ່ຫຼາຍຂຶ້ນເພື່ອນໆເນາະ. ອັນນີ້ແມ່ນຈຸດດີຂອງມັນເນາະ, ການຟັກກໍຄ້າຍໆຄືກັນກັບແມ່ ແຕ່ວ່າຈຸດດີມັນເຮັດໃຫ້ແມ່ຂອງມັນນະໄຂ່ໄວຂຶ້ນ. ສະນັ້ນນະເນາະ ການຂະຫຍາຍຕົວຂອງຟາມຂອງເຮົານະ ມັນກໍຈະຫຼາຍເນາະ. ລອງມາເບິ່ງວ່າຕູ້ຟັກໄຂ່ຂອງອາລີຟາມນະເນາະ ລຸ້ນ 36 ໜ່ວຍເປັນແບບໃດເພື່ອນໆ. ເມື່ອເພື່ອນໆຊື້ຕູ້ຟັກໄຂ່ລຸ້ນ 36 ມາປຶບເນຍ ມັນຈະມີໂຟມເນາະ ຢູ່ທັງລຸ່ມກັບທັງເທິງ. ສຳຄັນທີ່ສຸດນະເນາະ ເພື່ອນໆຕ້ອງເອົາອອກ, ຖ້າບໍ່ເອົາອອກຕູ້ຈະໄໝ້ເດ້ເພື່ອນໆເນາະ. ໂຕນີ້ຕ້ອງເອົາອອກເນາະ ເນຍເນາະ ປະໄວ້ແບບນີ້ເລີຍ. ຫຼັງຈາກເຮົາອອກແລ້ວ ເຮົາມາເບິ່ງເນາະວ່າເຄື່ອງຂອງເຮົາມັນເປັນແບບໃດແດ່ເນາະ. ໃນເຄື່ອງນະມັນຈະມີຂອງແຖມເນາະ, ອັນນີ້ແມ່ນສຳລັບນ້ຳເນາະ ນ້ຳໃຫ້ໄກ່ໃຫ້ເປັດນ້ອຍເນາະ. ຕໍ່ມາກໍຄືນະເນາະ ສຳລັບໃຫ້ຫົວອາຫານເນາະ, ແລ້ວກໍຈະມີພວກນ້ຳເນາະ ກ່ອງສີດນ້ຳ. ເວລາເຮົາໄດ້ມາປຶບ ເຮົາຕັດປາຍມັນເພື່ອນໆ ແລ້ວກໍສີດໃສ່ນີ້ລະເນາະ ເນຍເນາະ ສີດໃສ່ສີ່ຊອງເນາະ. ອັນນີ້ແມ່ນສຳລັບກ່ອງນ້ຳຂອງມັນເນາະ. ແລ້ວຕໍ່ມາກໍຄືໄຟສາຍສ່ອງເຊື້ອ, ໄຟສາຍສ່ອງເຊື້ອນີ້ເນາະເພື່ອນໆເນາະ ເຮົາຫັນອອກມາທາງຫຼັງເນຍ ໃສ່ຖ່ານໜ້ອຍສາມຖ່ານເນາະ. ເນຍ ເປີດກັບປິດກໍຢູ່ກັບນີ້ເລີຍ. ເຮົາສ່ອງຕອນໃດເພື່ອນໆ ກໍຄືຫຼັງຈາກເຮົາຟັກປະມານ 7 ມື້ເປັນຕົ້ນໄປ ຈະເຫັນແຈ້ງຊັດເຈນເລີຍເນາະ. ບັດນີ້ໃນສ່ວນຕໍ່ມາກໍຈະມີພວກ ອັນນີ້ແມ່ນພົ່ນໝອກຂອງມັນເນາະ. ເວລາເຮົາໃສ່ເພື່ອນໆ ເຄື່ອງພົ່ນໝອກໂຕນີ້ນະເນາະ ໃສ່ໃນຕູ້ຟັກໄຂ່ນີ້ລະເນາະ, ບ່ອນທີ່ມັນເປັນຫຼຸມເນຍ ເຮົາຫງາຍຂຶ້ນເທິງ ແລ້ວກໍໂຕພຽງໆເນຍເນາະ ເຮົາປະໄວ້ລຸ່ມເນາະ ຈະເປັນແບບນີ້ເພື່ອນໆເນາະ. ແລະໃນສ່ວນຕໍ່ມາກໍຈະມີເນາະ ສະເປ ສະເປໂຕນີ້ເນາະ ໃຊ້ສຳລັບນະເນາະ ສີດໄຂ່ໄກ່ກໍໄດ້ ໄຂ່ເປັດກໍໄດ້ ຫຼືວ່າໄຂ່ໄກ່ງວງ ໄຂ່ໄກ່ຫ່ານເນາະ, ໂດຍສະເພາະເປັນໄຂ່ເປືອກໜາ ຄືໄຂ່ໄກ່ ໄຂ່ເປັດຈັ່ງຊີ້ນະເນາະ ໄຂ່ໄກ່ງວງ. ນັບຈາກວັນທີ 16 ຂອງການຟັກແມ່ນເຮົານະເນາະ ເອົາມາສີດເນາະ ເອົາອອກຈາກຕູ້ນີ້ ແລ້ວກໍມາສີດຢູ່ນອກ ສີດໃຫ້ມັນແຫ້ງເນາະ ໃຫ້ມັນຊຸ່ມໆນິດໜຶ່ງ ຈາກນັ້ນໃຫ້ມັນແຫ້ງແລ້ວຈັ່ງເອົາເຂົ້າຕູ້ຄືນເນາະ. ມັນຈະເຮັດໃຫ້ນະ ອັດຕາການເກີດຂອງມັນນີ້ຫຼາຍຂຶ້ນເນາະ ໄກ່ຈະບໍ່ຕິດເປືອກເນາະ ສີດຈົນຮອດມື້ອອກພຸ້ນລະເພື່ອນໆເນາະ. ອັນນີ້ແມ່ນສະເປສີດ. ແລະໃນສ່ວນຕໍ່ມາກໍຈະມີພວກຂອງແຖມເນາະ ອີກສາມສີ່ຢ່າງນີ້ລະເນາະ. ຕູ້ລຸ້ນ 36 ໜ່ວຍກັບ 56 ໜ່ວຍນີ້ເພື່ອນໆນະເນາະ ເຮົາຕື່ມນ້ຳໃສ່ທາງຂ້າງເນາະ ແລ້ວກໍຈະມີໂຕນີ້ນະອັດເນາະ ໂຕນີ້ເປັນຝາອັດຂອງມັນ. ແລະຕໍ່ມາແມ່ນຫຍັງນະເນາະ ຕໍ່ມາກໍຈະມີພວກມໍເຕີຂອງມັນນະ ພວກໂຕປິ່ນຊຸບໃສ່ກັບມໍເຕີ ປິ່ນໃສ່ກັບມໍເຕີເນາະ. ໂຕນີ້ນະ ມັນຈະຢູ່ໃສເນຍ ມັນຈະຢູ່ໃນນີ້ ລອງມາຊູມເບິ່ງນະ ເນຍ ເນຍ ຢູ່ຂ້າງນີ້ເລີຍ. ເມື່ອເວລາໃຊ້ໄປດົນເນາະ ມັນອາດຈະສຶກຫຼໍເພື່ອນໆນະເນາະ ເກັບຮັກສາໂຕນີ້ເອົາໄວ້ ຫຼືຖ້າຫາກເພື່ອນໆນະເນາະ ເຮັດເສຍກໍສາມາດຖາກໄມ້ບໍ່ ຫຼືວ່າຖາກຢາງ ໃຫ້ຄ້າຍໆຄືກັນກັບໂຕນີ້ລະເພື່ອນໆ ແລ້ວກໍຊຸບໃສ່ຄືນ. ທຸກໂຕຢູ່ໃນນີ້ສາມາດປະກອບໄດ້ໝົດ ຖອດປະກອບໄດ້ເນາະ ແຕ່ວ່າເຮົາບໍ່ຈຳເປັນຕ້ອງຖອດປະກອບກໍໄດ້ເນາະ. ເນຍ ເຮົາກໍອັດໂຕນີ້ໄວ້ນະ ອັດຈັ່ງຊີ້ໄວ້ ເພື່ອກັນແມງໄມ້ກັນອີ່ຫຍັງນີ້ລະເຂົ້າໄປເນາະ ມັນຈະເຮັດໃຫ້ເກີດເຊື້ອລາໃນຕູ້ນະ. ບາງຄົນກໍບໍ່ອັດເພື່ອນໆເນາະ ກໍປ່ອຍຕາມປ່ອຍເລີຍ. ບາດນີ້ລອງມາເບິ່ງ ຫຼັງຈາກທີ່ເຮົາໄດ້ມາປຶບແລ້ວເນາະ ເຮົາກໍເອົາໂຕນີ້ໃສ່ເນາະ ເອົາມາໃສ່ຢູ່ຂ້າງລຸ່ມນີ້ລະ ກ່ອນເຮົາຈະເຊື່ອມຕໍ່ສາຍເນາະ ເຮົາເອົາໂຕນີ້ນະມາຊຸບໃສ່ຂ້າງລຸ່ມນະ ເອົາໂຕນີ້ນະມາຊຸບໃສ່ຂ້າງລຸ່ມເນາະ ບ່ອນກົມໆຢູ່ເຄິ່ງກາງເນາະເພື່ອນໆເນາະ ເນຍ ຊຸບປະໄວ້ເລີຍ. ບາດນີ້ລອງມາເບິ່ງອັນນະ ວິທີສຽບສາຍຂອງມັນເນາະ ສຽບງ່າຍໆເພື່ອນໆ ມັນຈະມີຕົວຜູ້ຕົວແມ່ເນາະ ໂຕພົ່ນໝອກນີ້ມັນຈະເປັນຫົວ USB ເຮົາກໍມາຊຸບໃສ່ນີ້ເລີຍ ແລ້ວກໍຕໍ່ມາແມ່ນມໍເຕີເນຍເນາະ ເຮົາກໍມາຊຸບຕົວຜູ້ຕົວແມ່ແບບນີ້ເນາະ ສຽບງ່າຍໆເພື່ອນໆເນາະ ເນຍ ບໍ່ຢ້ານຫຼົງເນາະ ບໍ່ມີຜິດແນ່ນອນ ເພາະວ່າມັນເປັນຫົວໃຜຫົວມັນເນາະ ບໍ່ສາມາດສຽບນຳກັນໄດ້ ເນຍ ແລ້ວກໍອັດຕູ້ເນາະ. ເນາະ ສຽບສາຍຂອງມັນນີ້ ອັນແມ່ນບ່ອນສຽບສາຍຂອງມັນ ອັນນີ້ແມ່ນສະວິດປິດເປີດໄຟເນາະ ໄຟຈະເຂົ້າມາຕູ້ ອັນນີ້ສະແດງວ່າເລີ່ມໃຊ້ງານລະ. ເມື່ອເວລາທີ່ອັນນັ້ນເນາະ ເຮົາໃຊ້ງານເພື່ອນໆນະເນາະ ສັງເກດເບິ່ງດີໆເດີເນາະ ຢູ່ຂ້າງເທິງນີ້ແມ່ນຫຍັງເພື່ອນໆນະເນາະ ຢູ່ຂ້າງເທິງນີ້ແມ່ນຕົວຕັ້ງຄ່າຂອງມັນ ໂຕນີ້ແມ່ນຕົວຕັ້ງຄ່າອັນນັ້ນອຸນຫະພູມ ໂຕນີ້ແມ່ນຕົວຕັ້ງຄ່າຄວາມຊຸ່ມ ໂຕນີ້ແມ່ນການເຄື່ອນໄຫວຂອງມັນ ລືມເນາະ ຂ້າງເທິງນີ້ແມ່ນການເຄື່ອນໄຫວຂອງມັນ ຂ້າງລຸ່ມນີ້ແມ່ນການທີ່ເຮົາຕັ້ງຄ່າມາດຕະຖານ ມັນຈະມາດຕະຖານຄົງຄ່າໂຕນີ້ເລີຍ ແຕ່ໂຕນີ້ແມ່ນສະແດງການເຄື່ອນໄຫວຂອງມັນ ສະແດງການເຄື່ອນໄຫວຂອງຕູ້ເນາະ. ຍົກຕົວຢ່າງ ຖ້ານ້ຳຫຼາຍຈັ່ງຊີ້ນະ ປົກກະຕິຕອນນີ້ແນ່ເນາະ ເຮົາຕັ້ງຄ່າຄວາມຊຸ່ມໄວ້ 60% ແຕ່ມັນຂຶ້ນໄປຮອດ 75 ສະແດງວ່າຄວາມຊຸ່ມຫຼາຍ ສະແດງວ່ານ້ຳຢູ່ໃນຕູ້ນີ້ຫຼາຍ ເນາະ. ອັນນີ້ເນີ້ຍ ເຮົາບໍ່ທັນໄດ້ເຕີມນ້ຳ ເປັນຫຍັງມັນຈັ່ງຫຼາຍ ເພາະວ່າອາກາດຕອນນີ້ລະຄວາມຊຸ່ມຢູ່ທີ່ປະມານ 70% ນີ້ແຫຼະ 70 75% ຈາກນັ້ນມັນຈະຄ່ອຍແຫ້ງລົງ ເພາະວ່າເຮົາບໍ່ໄດ້ຕື່ມນ້ຳເພື່ອນໆເນາະ. ເນີ້ຍ ເຫຼືອລົງມາ 74 ລະ. ສ່ວນໃນສ່ວນຂອງອຸນຫະພູມເພື່ອນໆ ປົກກະຕິນະ ອຸນຫະພູມໃນຫ້ອງເນີ້ຍ ໂຕນີ້ເນີ້ຍ ໃນຕູ້ໂຕນີ້ນີ້ພຽງແຕ່ 30 ອົງສາ. ຈາກນັ້ນມັນຈະຄ່ອຍເພີ່ມຂຶ້ນເທື່ອລະໜ້ອຍ ເທື່ອລະໜ້ອຍ ຈົນໄປຮອດ 37.8 ຄ່າທີ່ເຮົາຕັ້ງໄວ້ນີ້ລະເນາະ. ບັດນີ້ລອງມາເບິ່ງເນາະ ເຮົາຢາກເທສມໍເຕີນີ້ວ່າມັນປິ່ນບໍ່ເພື່ອນໆ ເຮົາກົດນະເນາະ ບວກຄ້າງໄວ້ນະ ລອງມາເບິ່ງເນາະ. ນີ້ເຮົາກົດບວກຄ້າງໄວ້ ມໍເຕີຈະປິ່ນເນາະ ຮອບວຽນຂອງມັນນີ້ມັນ 2.5 ເນາະ ຖືວ່ານະເນາະ ການປິ່ນຂອງມັນເນີ້ຍຊ້າຫຼາຍເພື່ອນໆເນາະ. ເນີ້ຍ ປິ່ນຊ້າໆໜຶ່ງເນາະເພື່ອນໆເນາະ ກົດຄ້າງໄວ້ ກົດບວກຄ້າງໄວ້ ເພື່ອເຮົາເທສວ່າມໍເຕີຂອງເຮົານະໃຊ້ງານປົກກະຕິບໍ່ເນາະ ກໍຈະເປັນແບບນີ້ເນາະ. ປົກກະຕິມັນຈະງ່ຽງຢູ່ທີ່ນະເນາະ ຢູ່ທີ່ 45 ອົງສາ. ບັດນີ້ລອງມາເບິ່ງວິທີການຕັ້ງຄ່າເນາະເພື່ອນໆເນາະ. ໃນປຸ່ມທັງໝົດມັນຈະມີຢູ່ສີ່ປຸ່ມດ້ວຍກັນເນາະ ໜຶ່ງແມ່ນເຊັດ ສອງແມ່ນບວກ ລົບ ແລ້ວກະໂອເຄເນາະ. ບວກແມ່ນເພີ່ມເນາະ ລົບແມ່ນເນາະ ຫຼຸດລົງ. ບັດນີ້ລອງເບິ່ງວິທີການຕັ້ງຄ່າເນາະ ເປັນຈັ່ງໃດເນາະ. ເຮົາກົດເຊັດປຶບເນີ້ຍ ເພື່ອເຮົາຕັ້ງຄ່າອຸນຫະພູມກັບຄວາມຊຸ່ມ. ກົດມາປຶບເນີ້ຍເນາະ ຄ່າໂຮງງານທີ່ມັນຕັ້ງໃຫ້ຢູ່ທີ່ນະ 37.8 ເພື່ອນໆ. ຖ້າເປັນໄຂ່ໄກ່ ເພື່ອນໆກໍຫຼຸດລົງມາຢູ່ທີ່ 37.5 ເນາະ ຖ້າເປັນໄຂ່ໄກ່ ຖ້າເປັນໄຂ່ເປັດກໍ 37.8 ໄກ່ງວງຄືກັນ 37.8 ເພື່ອນໆເນາະ. ຕໍ່ມາແມ່ນຫຍັງນະເນາະ ຕໍ່ມາກໍຄືນະເນາະ ຄວາມຊຸ່ມ ຄວາມຊຸ່ມນີ້ 60% ເນາະ ເຮົາຕັ້ງໃສ່ສ່ຳນີ້ກໍໄດ້ເນາະ ສຳລັບນະເນາະ ຄ່າຂອງໄຂ່ໄກ່ເນາະ 60% ກົດໂອເຄຕໍ່ ກໍຖືວ່າຈົບ. ການຕັ້ງຄ່າມີເທົ່ານີ້ເພື່ອນໆນະເນາະ ມີແຕ່ຄວາມຊຸ່ມ ອຸນຫະພູມກັບຄວາມຊຸ່ມສອງຢ່າງນີ້ເທົ່ານັ້ນ. ສ່ວນມິເຕີຕົວທີສາມ ທີສີ່ນີ້ແມ່ນຫຍັງເພື່ອນໆນະເນາະ ຢູ່ຂ້າງລຸ່ມນີ້ມັນຈະນັບຈຳນວນວັນເນາະ ເມື່ອກ່ອນນີ້ມັນຈະນັບຖອຍຫຼັງ ແຕ່ປັດຈຸບັນນີ້ເນາະ ມັນຈະເລີ່ມນັບ ໜຶ່ງ ສອງ ສາມ ສີ່ ຫ້າ ຈົນໄປຮອດວັນທີ 21 ຂອງການຟັກໄຂ່ເນາະ. ເນີ້ຍ ມັນຈະຄ່ອຍນັບຂຶ້ນ ນັບຂຶ້ນ ເຮົາບໍ່ຕ້ອງໄປແກ້ຄ່າຫຍັງມັນເພື່ອນໆ. ຂ້າງເທິງນີ້ແມ່ນຫຍັງ ຂ້າງເທິງນີ້ແມ່ນຈຳນວນພິກໄຂ່. ຍົກຕົວຢ່າງນະ ໃນຕູ້ໂຕນີ້ເຂົາເຊັດໄວ້ຢູ່ທີ່ 90 ນາທີ ມັນຈະພິກໄຂ່ເທື່ອໜຶ່ງເນາະ ມັນຈະນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເປັນຕົ້ນໄປ. ສອງໂຕນີ້ເມື່ອໃດກໍຕາມທີ່ເຮົາປິດສະວິດປຶບຈັ່ງຊີ້ເພື່ອນໆນະເນາະ ແລ້ວເຮົາເປີດມາໃໝ່ເນີ້ຍ ມັນຈະອ່ານຄ່າເປັນສູນຄືເກົ່າເພື່ອນໆ ບໍ່ໃຫ້ເພື່ອນໆຕົກໃຈເນາະ. ເວລາທີ່ເພື່ອນໆນະເນາະ ຊື້ໄຂ່ ເອົາໄຂ່ເຂົ້າຕູ້ນີ້ ໃຫ້ເພື່ອນໆບັນທຶກໃສ່ໃນເນາະ ປຶ້ມຄັກແນ່ ບໍ່ໃຫ້ນະອ່ານຄ່າຕາມໂຕນີ້ ຕາມວັນຂອງຕູ້ຟັກໄຂ່ ເພາະວ່າເນາະ ເມື່ອເຮົາຟັກໄປດົນໆເນີ້ຍເນາະ ເຮົາເນີ້ຍເນາະ ບໍ່ສາມາດເບິ່ງຄ່າໂຕນີ້ໄດ້ ມັນຈະບໍ່ຖືກເພື່ອນໆເນາະ ເພາະວ່າເຮົາຟັກນະຫຼາຍຊຸດເດ້. ສະນັ້ນເຮົາຕ້ອງໄດ້ໃຊ້ປຶ້ມນະ ຈົດບັນທຶກໄວ້ຄັກແນ່ ວ່າເຮົາຟັກມື້ໃດ ຟັກມື້ໃດ ມື້ໃດມັນຊິອອກເນາະ ສຳຄັນທີ່ສຸດເນາະເພື່ອນໆເນາະ. ອັນນີ້ນະເນາະ ໃນການຕັ້ງຄ່າກໍຈະມີແບບນີ້. ບັດນີ້ລອງມາເບິ່ງນະເນາະ ຊ້ຳອີກຄັ້ງໜຶ່ງເນາະເພື່ອນໆນະເນາະ ກົດເຊັດເນາະ ສຳລັບການຕັ້ງຄ່າອຸນຫະພູມ ແລະ ຄວາມຊຸ່ມເນາະ ໄຂ່ໄກ່ແມ່ນຢູ່ທີ່ 37.5 ຖ້າເປັນໄຂ່ເປັດເຮົາກໍເພີ່ມຂຶ້ນມານະເນາະ 37.8 ເນາະ ເນີ້ຍເນາະ ເອົາໄຂ່ໄກ່ພໍເນາະ 37.5 ກົດໂອເຄຕໍ່ ມັນຈະໄປຫານະຄວາມຊຸ່ມເນາະ 60% ເນາະ ຈົບເລີຍ. ບັດນີ້ລອງມາເບິ່ງນະເນາະ ໃນໂຕນີ້ມັນມີຢູ່ສີ່ປຸ່ມເນາະ ເຊັດກັບລົບນີ້ແມ່ນຫຍັງເນາະ ກົດເຊັດກັບລົບຄ້າງໄວ້ເນາະ ມັນອ່ານຄ່າແນວໃດ ກົດເຊັດກັບລົບຄ້າງໄວ້ເພື່ອນໆນະເນາະ ມັນຈະບອກວ່າ 90 ນາທີ F1 ເນາະ 90 ນາທີນີ້ມັນຈະພິກໄຂ່ເທື່ອໜຶ່ງເນາະ F2 ແມ່ນຫຍັງ ໃນ 90 ນາທີນະ ມັນພິກໄຂ່ ມັນໃຊ້ເວລາພິກທັງໝົດນະເນາະ 13 ວິນາທີ ມັນຈະພິກ 13 ວິເນາະ. ຕໍ່ມາ F3 F3 ແມ່ນຫຍັງເນາະ ແມ່ນຄ່າຂອງອຸນຫະພູມຢູ່ໃນນີ້ລະ ແມ່ນຄ່າຄາລິເບດທີ່ທາງບໍລິສັດນະເນາະ ເຂົາຕັ້ງໄວ້ ຢ່າໄປແກ້ຄ່າ F3 F4 ນີ້ແມ່ນຄວາມຊຸ່ມ ຢ່າໄປແກ້ຄືກັນເພື່ອນໆເນາະ ຢ່າແກ້ຄ່າ F3 F4 ເດັດຂາດເນາະ. ແລ້ວກໍຕໍ່ມາ F5 F5 ແມ່ນຫຍັງ F5 ແມ່ນນະເນາະ ຈຳນວນນະພິກໄຂ່ ເຮົາບໍ່ຕ້ອງໄປແກ້ມັນ ມັນຈະນັບເອງ ໜຶ່ງ ສອງ ສາມ ສີ່ ຫ້າ ແລະ F6 ແມ່ນຈຳນວນວັນເນາະ ຄືໃນໂຕນີ້ນີ້ນະເນາະ ມັນຈະນັບເອງ ເຮົາບໍ່ຕ້ອງໄປແກ້ຄ່າຫຍັງເພື່ອນໆນະເນາະ. ອັນນີ້ແມ່ນໃຫ້ເຫັນພາບຊື່ໆວ່າມັນໃຊ້ງານແບບໃດເນາະ. ບັດນີ້ລອງມາເບິ່ງເພື່ອນໆ ຖ້າຫາກເພື່ອນໆສົງໄສວ່າໂຕເອງນະກົດມົ້ວເນາະ ຢ້ານມັນຜິດ ແລ້ວຖ້າເຮົາກົດຕົວໃດຕົວໜຶ່ງ ຍົກຕົວຢ່າງໄປຫຼົງກົດ F3 F4 ເພື່ອນໆ ຕູ້ຈະພ້ຽນທັນທີເລີຍ. ສະນັ້ນມັນຈະມີບັນຫາກ່ຽວກັບການຟັກໄຂ່ເນາະ ເພື່ອນໆນະຢ້ານ ສົງໄສວ່າຕົວເອງກົດຜິດເນາະ ໃຫ້ກົດບວກກັບລົບຄ້າງໄວ້ ເພື່ອຣີເຊັດຕູ້ມາເປັນຄ່າໂຮງງານຄືນໃໝ່ເພື່ອນໆ. ກົດບວກກັບລົບຄ້າງໄວ້ພ້ອມກັນ ສອງໂຕນີ້ພ້ອມກັນ ປະມານ 5 ວິນາທີເນາະ. ເນີ້ຍ ຖ້າເປັນສຽງແບບນີ້ ສະແດງວ່າຕູ້ເນີ້ຍມັນໄປຣີເຊັດຄ່າຂອງໂຮງງານຄືນແລ້ວເພື່ອນໆ ມັນຈະກັບສູ່ສະພາບເດີມເນາະ ຄື 37.8 ແລ້ວກໍ 60% ເນາະ. ບັດນີ້ໃນການໃຊ້ຕູ້ເພື່ອນໆ ບາງເທື່ອມັນອາດຈະມີສຽງດັງຕີດໆໆໆ ນັ້ນສະແດງວ່າມັນກຳລັງແຈ້ງເຕືອນວ່າຕູ້ຂອງເຮົານີ້ມີອີ່ຫຍັງອັນໜຶ່ງທີ່ມັນເກີນ ຫຼືມັນຫຼຸດ. ຍົກຕົວຢ່າງອຸນຫະພູມເກີນຫຼາຍ, ຍົກຕົວຢ່າງຄືຄວາມຮ້ອນເພື່ອນໆ ເມື່ອເວລາທີ່ມັນແດດຫຼາຍແລ້ວເຮົາໄປຕັ້ງໃສ່ບ່ອນທີ່ມັນຮ້ອນເນາະ ມັນຈະເຮັດໃຫ້ຕູ້ນີ້ເນາະ ຮ້ອນຂຶ້ນເພີ່ມຂຶ້ນເພື່ອນໆເນາະ. ບາງເທື່ອມັນບໍ່ແມ່ນຢູ່ທີ່ 37.8 ມັນອາດຈະກາຍເປັນ 38 39 ຈັ່ງຊີ້ ເພາະວ່າເຮົາຕັ້ງໃນບ່ອນທີ່ຮ້ອນເກີນໄປເນາະ. ບາງເທື່ອມັນຫຼຸດ ມັນກໍແຈ້ງຄືກັນ. ແລະໃນສ່ວນຕໍ່ມາກໍຄືຄວາມຊຸ່ມເພື່ອນໆເນາະ ຈະສັງເກດເຫັນວ່າເນາະ ຄວາມຊຸ່ມນີ້ຈາກ 70% ຫຼຸດລົງມາເຫຼືອພຽງແຕ່ 55% ລະ. ເພາະວ່ານີ້ເນາະ ເຮົາບໍ່ໄດ້ຕື່ມນ້ຳເດ້ເພື່ອນໆ ມັນຈະຄ່ອຍຫຼຸດລົງ ຫຼຸດລົງ ຫຼຸດລົງ. ເຊັ່ນດຽວກັນນະ ຖ້ານ້ຳມັນຂາດ ມັນກໍຈະແຈ້ງເຕືອນ, ຖ້ານ້ຳມັນເກີນຫຼາຍ ມັນກໍຈະແຈ້ງເຕືອນເນາະ. ເຮົາບໍ່ຢາກໃຫ້ມັນມີສຽງຕີດໆໆໆ ເມື່ອເວລາເຮົາເຂົ້າໄປໃກ້ເນາະ ເຮົາຢາກປິດສຽງມັນ ເຮົາພຽງແຕ່ກົດລົບເພື່ອນໆເນາະ. ໃນກໍລະນີມັນບໍ່ມີສຽງ ເຮົາໄປກົດລົບ ມັນຈະເປັນສຽງແຈ້ງເຕືອນ. ແຕ່ຖ້າມັນມີສຽງແບບນີ້ ເມື່ອເວລາທີ່ເຮົານະໃຊ້ງານໄປມີສຽງແບບນີ້ ເຮົາກົດລົບຄືນເພື່ອນໆ ມັນຈະປິດໃຫ້ເຮົາທັນທີເລີຍ. ນີ້ຄືວິທີການໃຊ້ງານຕູ້ຄ່າວໆເນາະເພື່ອນໆເນາະ. ຢ່າລືມວ່າໃນການໃຊ້ຕູ້ຟັກໄຂ່ນີ້ງ່າຍເນາະ ມັນຈະເຮັດໃຫ້ເຮົານະສະດວກສະບາຍຍິ່ງຂຶ້ນ. ລືມບອກເພື່ອນໆນະ ໂຕນີ້ແມ່ນເຂົາເອີ້ນວ່າຖາດເກີດຂອງມັນເນາະ. ເມື່ອເວລາທີ່ເພື່ອນໆໄດ້ມານີ້ ຖອດອອກມາຈາກໂຕນີ້ເດີເພື່ອນໆ ມັນຈະຢູ່ໃນຕູ້ຂ້າງລຸ່ມຂອງຖາດພິກໄຂ່ນີ້ລະ. ບໍ່ຄວນເອົາໄປປະໄວ້ ຢ້ານມັນເກະກະກັບຖາດພິກໄຂ່ ອາດຈະເຮັດໃຫ້ຖາດພິກໄຂ່ນະເນາະ ຫັກໄດ້ເນາະ. ສະນັ້ນຕ້ອງເອົາອອກມາກ່ອນ. ຫຼັງຈາກນັ້ນວັນທີ 19 ເຮົາຈັ່ງຍ້າຍໄຂ່ນະທີ່ເຮົາຟັກນະລົງມາໃສ່ນີ້ ຫຼືບາງຄົນບໍ່ຍ້າຍກໍໃຫ້ມັນເກີດຢູ່ກັບນີ້ເລີຍ. ສ່ວນຂ້າພະເຈົ້ານີ້ໃຫ້ມັນເກີດຢູ່ກັບນີ້ເລີຍເນາະ. ແລະການຣີວິວໃຊ້ງານຂອງຕູ້ຟັກໄຂ່ລຸ້ນ 36 ໜ່ວຍຂອງອາລີຟາມກໍມີເທົ່ານີ້ເນາະ. ຂໍໃຫ້ເພື່ອນໆນະເນາະ ປະສົບຜົນສຳເລັດໃນການຟັກ. ມີບັນຫາໂຕໃດທີ່ບໍ່ເຂົ້າໃຈເນາະ ຖ້າຊ່ວຍເຫຼືອໄດ້ເນາະ ເຮົາກໍສາມາດນະເນາະ ແນະນຳໄດ້ເຕັມທີ່ເພື່ອນໆເນາະ ໂດຍບໍ່ມີກັກຫຍັງທັງສິ້ນເນາະ. ການບັນຍາຍກໍມີເທົ່ານີ້ເນາະເພື່ອນໆເນາະ. ພົບກັນໃໝ່ວິດີໂອໜ້າເນາະ. ຂໍຂອບໃຈ.